ບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ບັນຍາກາດມືດຝົນພີ່ນ້ອງ ຝົນຕົກມາສາມສີ່ມື້ແລ້ວພີ່ນ້ອງເນາະ. ຢູ່ເຮືອນປ້າໝີກໍຫຍ້າຂຶ້ນເຕັມພີ່ນ້ອງ ວ່າຕ້ອມຕັດນຳກໍບໍ່ທັນ. ໄມ້ໂຕນີ້ບ່າວຕ້ອມຊິເອົາໄປເຮັດຕູບ ບ່າວຕ້ອມມ້າງລົງມາຈາກນີ້ ຢາກແກ່ໄມ້ໄປກໍຍັງຝົນຕົກທາງເປື້ອນເຂົ້າບໍ່ໄດ້ພີ່ນ້ອງເນາະ ກໍໄດ້ສັງກະສີໄດ້ໄມ້. ແຕ່ວ່າຕູບບ່າວຕ້ອມກໍໄປຕັ້ງຮຽບຮ້ອຍແລ້ວພີ່ນ້ອງເນາະ ຕັ້ງໄດ້ສີ່ເສົາ ແລ້ວກໍຂຶ້ນຂາວ ຂຶ້ນຂໍ້ສອງພີ່ນ້ອງເນາະ ຂໍ້ສອງຍັງຮຽບຮ້ອຍ ຂາວຍັງບໍ່ທັນໄດ້ໃສ່. ຝົນຕົກຫຼາຍມື້ແລ້ວ ເຂົ້າບໍ່ໄດ້ ເອົາລົດເຂົ້າບໍ່ໄດ້. ແກ່ເສົາໄປມື້ນັ້ນກໍເກືອບຄາພີ່ນ້ອງເນາະ. ມາ ບ່າວຕ້ອມຊິພາມາເບິ່ງບ້ານປ້າໝີ ມີສະມາຊິກໃໝ່ເພີ່ມຂຶ້ນມາອີກແລ້ວພີ່ນ້ອງ ໄປເບິ່ງເລີຍພີ່ນ້ອງໄປ. ນີ້ສະມາຊິກໃໝ່ ໄປເບິ່ງລູກດຸກດິກໄດ້ຈັກໂຕພີ່ນ້ອງ. ໄດ້ມື້ວັນຈັນນະພີ່ນ້ອງເນາະ ມື້ນີ້ກໍວັນຄານ ໄດ້ສອງມື້ນີ້ລະ. ຍຶດຫ້ອງນ້ຳເລີຍພີ່ນ້ອງເນາະ ຍຶດຫ້ອງນ້ຳສາວສຸກເລີຍ ບໍ່ໄດ້ໃຊ້ເລີຍຫ້ອງນ້ຳໂຕນີ້. ຕະກີ້ເພິ່ນຢາກໄດ້ຢູ່ນີ້ແຫຼະພີ່ນ້ອງເນາະ ເພິ່ນຂວັດ ບ່າວຕ້ອມບໍ່ໃຫ້ເພິ່ນໄດ້ ຈັກໜ້ອຍຝົນຕົກມານ້ຳຖືກລູກຕາຍ ບ່າວຕ້ອມກໍເລີຍໄຂຫ້ອງນ້ຳໃຫ້ເພິ່ນເຂົ້າໄປ ເອົາເສື່ອເອົາຫຍັງບ່າວຕ້ອມແລ້ວໃຫ້ ເສື່ອບ່າວຕ້ອມໃຫ້ຮຽບຮ້ອຍ. ກິນແລ້ວດອກເຂົ້າ ກໍບ່າວຕ້ອມມາແຕ່ວຽກ ບ່າວຕ້ອມເຄືອເຂົ້າ ເພິ່ນເອົາເຂົ້າລົງມາໃຫ້ກິນ. ສາວສຸກກໍໃຫ້ແລ້ວ ແຕ່ວ່າບ່າວຕ້ອມມາ ບ່າວຕ້ອມໃຫ້ອີກ ຢ້ານເພິ່ນບໍ່ມີນົມໃຫ້ລູກພີ່ນ້ອງເນາະ ເພາະວ່າລູກເພິ່ນຫຼາຍພໍສົມຄວນພີ່ນ້ອງ. ໄປນັບເບິ່ງນຳກັນພີ່ນ້ອງ ວ່າລູກດຸກດິກຫຼາຍປານໃດ. ດຸກດິກ ເຮັດໃດ? ນີ້ເປີຍພີ່ນ້ອງ ເບິ່ງດູ ເບິ່ງດູລູກໄດ້ຈັກໂຕ. ຍຶດຫ້ອງນ້ຳເລີຍເນາະ ຄັກເລີຍເນາະ. ເບິ່ງ ຢ່າພາເຂົ້າໄປ ນັບເບິ່ງກ່ອນ. ປ້າ ພີ່ນ້ອງ ເຮີ້ຍ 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 ສອງ ສອງ ສີ່ ຫົກ ແປດ 10 ໂຕພີ່ນ້ອງ 10 ໂຕບໍ່ ຫຼື 11 ໂຕ? ເບິ່ງ ສອງ ສີ່ ຫົກ ແປດ 10 ໂຕພີ່ນ້ອງ. ລູກດິກ ຊິບໍ່ໄດ້ລູກຫຼາຍແທ້ນີ້. ປາ ມື້ຄືນນີ້ໃຜອັດປະຕູມື້ຄືນນີ້? ຄືນນີ້ຝົນຕົກລົມແຮງພີ່ນ້ອງເອີຍ ບ່າວຕ້ອມກໍບໍ່ໄດ້ລົງມາເບິ່ງ ປະຕູໂຕນີ້ນະບໍ່ໄດ້ອັດນີ້ພີ່ນ້ອງນີ້. ບັດຕື່ນມາມື້ເຊົ້າປະຕູອັດພີ່ນ້ອງ ເພິ່ນອອກບໍ່ໄດ້ຕິບາດນີ້ ຊິແມ່ນອັດເອງບໍ່ພີ່ນ້ອງເນາະ? ຊິແມ່ນຝົນຕົກລົມແຮງແລະອັດປະຕູເອງຕາມເບິ່ງ ຊິແມ່ນຍູ້ປະຕູແລ້ວມັນລັອກເລີຍພີ່ນ້ອງເນາະ. ຍູ້ປະຕູແລ້ວລັອກເຂົ້າບໍ່ໄດ້ບາດນີ້. ອໍ ດຸກດິກ ດຸກດິກໄດ້ລູກ 10 ໂຕພີ່ນ້ອງເອີຍ. ມີແຕ່ໂຕຄືແມ່ເລີຍນີ້ນະ ມີແຕ່ຄືແມ່ເລີຍ. ໃຜຊິມີນົມໃຫ້ລູກກິນອັນນີ້? ເພິ່ນໄດ້ລູກຫຼາຍ ບ່າວຕ້ອມກໍເລີຍເກືອເຂົ້າເພິ່ນດຸພີ່ນ້ອງເນາະ ເພາະຢ້ານເພິ່ນບໍ່ມີນົມໃຫ້ລູກກິນ. ຕອນນີ້ຍັງບໍ່ຮູ້ເດີພີ່ນ້ອງວ່າໂຕແມ່ໂຕຜູ້ຈັກໂຕ ເພາະວ່າຍັງບໍ່ທັນໄດ້ຈັບເບິ່ງພີ່ນ້ອງ. ປາ ດຸກດິກ ດຸກດິກ ເຕັມເຮືອນເລີຍແຫຼະບາດນີ້ພີ່ນ້ອງ ເຕັມເຮືອນເລີຍແຫຼະສະມາຊິກໃໝ່ເຮົາ. ຍຶດຫ້ອງນ້ຳໂຕນີ້ເລີຍແຫຼະນີ້ ແມ່ນບໍ່ ດຸກດິກ? ດຸກດິກ ຈະບໍ່ໄດ້ລູກຫຼາຍແທ້ ເພິ່ນກໍເຝົ້າລູກເພິ່ນ ບໍ່ໄດ້ໄປໃສພີ່ນ້ອງເນາະ. ຍຶດຫ້ອງນ້ຳໂຕນີ້ເລີຍ ເຫຼືອແຕ່ຫ້ອງນ້ຳເບື້ອງນີ້ ຫ້ອງນ້ຳເບື້ອງນີ້ກໍຍັງເຂົ້າບໍ່ໄດ້ແຫຼະ ມັນຢາກເຕັມພີ່ນ້ອງເນາະ. ກີ້ເພິ່ນວ່າຊິໄດ້ຢູ່ນີ້ແຫຼະພີ່ນ້ອງນີ້ ເຫັນຮອຍຂວັດນີ້ ຂວັດຢູ່ນີ້ ບ່າວຕ້ອມຢ້ານບໍ່ໄດ້ ເພິ່ນໄດ້ ເພິ່ນກໍເລີຍ ບ່າວຕ້ອມເລີຍກຶ່ງສັງກະສີອອກ. ຍຶດຫ້ອງນ້ຳໂຕນັ້ນ ເຫຼືອຫ້ອງນ້ຳໂຕນີ້ ດຸກດິກເຮັດແລ້ວ ເອີຍ ເພາະວ່າມື້ຄືນນີ້ລົມແຮງພີ່ນ້ອງເນາະ ລົມແຮງ ເພິ່ນຢ້ານຝົນສາດມາໃສ່ລູກເພິ່ນຕິ ກໍເລີຍຍູ້ປະຕູອັດເຂົ້າມາ. ດຸກດິກຕັ້ງໄດ້ລູກຫຼາຍເນາະພີ່ນ້ອງເນາະ ຕອນນັ້ນກໍໄດ້ເຈັດໂຕ ຕອນນີ້ເພີ່ມມາອີກສາມ ພໍດີເປັນ 10. ແຕ່ໂຕດຳສອງໂຕແຫຼະພີ່ນ້ອງ ໂຕດຳສອງໂຕບໍ່ຄືແມ່ ເຫຼືອຫັ້ນແມ່ນຄືແມ່ໝົດເລີຍ. ຕິແຫຼະເນາະພີ່ນ້ອງເນາະ. ພໍດີບ່າວຕ້ອມສັ່ງຕັກແຕນນຳສາວເຕຍ ເພິ່ນມາສົ່ງໃຫ້ພີ່ນ້ອງ. ພາກັນນອນນະພີ່ນ້ອງ ເຝົ້າລູກນີ້ແຫຼະ ບໍ່ໄດ້ໄປທາງໃດແຫຼະ ເພິ່ນກໍໄດ້. ອັນເດ ເອົາ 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 ຢຽບເອົາລູກຕົວເອງ. ບ່າວຕ້ອມເສຍສະຫຼະເສື້ອບ່າວຕ້ອມໃຫ້ເລີຍພີ່ນ້ອງເນາະ ເສື້ອທະຫານບ່າວຕ້ອມໃຫ້ເລີຍໂຕໜຶ່ງ. ເຕັງລູກເລີຍ ເຕັງລູກເລີຍ ດຸກດິກ. ສະບັດເຕັງລູກ ສະບັດເຕັງລູກເດ້. ນີ້ໂຕເປັນຕາແພງເລີຍ. ງົວກໍມັກລອຍມາເຂົ້າສວນເດ້ພີ່ນ້ອງ ເພາະວ່າສວນແຖວນີ້ເພໝົດລະ. ເຂົາຕ້ອງສັ່ງຕັກແຕນນຳສາວເຕຍ 40 ບາດ ອັນນະ ບໍ່ແມ່ນ 40 ບາດ 70 ບາດ. ມາຕ້ອມມ້າງລົງຕົວນີ້ແຫຼະພີ່ນ້ອງ ໄມ້ຊິຂົນໄປເຮັດຕູບ. ອໍ ແມ່ນເຕັງລູກບໍ່ດຸກດິກ? ຫື? ຍຶດຫ້ອງນ້ຳຕົວນີ້ເລີຍແຫຼະພີ່ນ້ອງ ໃຊ້ບໍ່ໄດ້ເລີຍ. ພຸ້ນແຫຼະ ຈົນເພິ່ນອອກມາພຸ້ນແຫຼະ ເພາະວ່າຝົນຕົກ ເພິ່ນຢ້ານຝົນພາເຂົ້າ ຝົນພາເຂົ້ານີ້ປຽກໝົດນັ້ນລູກ ດຸກດິກເອີຍ. ມືດມາອີກແລ້ວພີ່ນ້ອງ. ສາວສຸກເຝົ້ານ້ອງອອໂຕ້ ບ່າວຕ້ອມກວຍເພິ່ນຫຼັບ ຫາກະລົງມາ. ຫ້ອງນ້ຳສາວສຸກສີຊົມພູຄັກພີ່ນ້ອງ. ໂອ້ ຢາກໄດ້ໄປຕັ້ງຢູ່ດິນບ່າວຕ້ອມເດ້ເນາະພີ່ນ້ອງເນາະ. ຢູ່ດິນກໍຊິເຮັດສ່ຳນີ້ແຫຼະພີ່ນ້ອງເນາະ ຊິເຮັດສອງຫ້ອງ ຊິເຮັດຕູບແລ້ວກໍຊິເອົາໄຟລົງ ເອົາໄຟລົງກໍຈັ່ງຊິຄ່ອຍເຮັດຫ້ອງນ້ຳກ່ອນພີ່ນ້ອງເນາະ ພໍໄດ້ຢູ່ຕອນໄປເຮັດເຮືອນ. ຄັນໄດ້ໄປເຮັດເຮືອນ ເວົ້າງ່າຍໆຊະ ຄັນມີເງິນຍໍເສົາຕັ້ງເສົາເນາະພີ່ນ້ອງເນາະ ຄັນໄດ້ໄປເຮັດເຮືອນກໍພໍໄດ້ຢູ່ຕູບ. ມື້ນັ້ນບໍ່ຕ້ອງໄປເຮັດ ກໍບໍ່ໄດ້ຖ່າຍໃຫ້ພີ່ນ້ອງ FC ເບິ່ງຕູບກະ ເພາະວ່າຝົນຕົກ ເອົາເສົາເຂົ້າໄປແລ້ວກໍຍໍຕັ້ງເສົາເລີຍ ເຮັດກັບຫຼານ ຕັ້ງເສົາຂຶ້ນສີ່ເສົາ. ດຽວມື້ໜ້າໄປມື້ໜ້າຈັ່ງຊິຖ່າຍໃຫ້ FC ເບິ່ງ ເພາະວ່າຕອນບໍ່ຕ້ອງໄປສົ່ງໄມ້ກໍຖ່າຍເບິ່ງແລ້ວ ດິນບ່ອນຊິໄປເຮັດຕູບ. ໄດ້ຊິລ້ຽງໄຫວພີ່ນ້ອງ ລູກດຸກດິກ 10 ໂຕ. ໂອ້ ມີແຕ່ບໍ່ຕ້ອງພະຍາຍາມເກືອເຂົ້າຫັ້ນແຫຼະພີ່ນ້ອງເນາະ ເກືອເຂົ້າແລ້ວກໍເສດອາຫານເລັກໆນ້ອຍໆ ກິນກໍຊິເອົາລົງມາໃຫ້ເພິ່ນ. ອໍ ກິນນົມແລ້ວພີ່ນ້ອງ ຕົວດຳນີ້. ໂອ້ ບໍ່ແມ່ນເຕັງລູກບໍ່? ຫຶ? ລຸກເບິ່ງລຸກ. ລຸກເບິ່ງລຸກ ມັນເຕັງລູກບໍ? ຄືຮ້ອງເອງໆ ຢູ່. ໂອ້ ບໍ່ໄດ້ຈັກເດ້ມຶງນີ້ເນາະ ບໍ່ຈັກແພງລູກຈັກ. ເບິ່ງເດີ ຝົນຕົກເດີ ຝົນຕົກ ຄັນມັນພະແລ້ວໄປເຫົ່າ ຊິລົງມາອັດໃຫ້. ບອກໃຫ້ຍູ້ເຂົາອັດໂລດ ມື້ເຊົ້າຊິໄຂເອົາດອກ. ບອກເພິ່ນພີ່ນ້ອງ ຄັນຝົນຕົກແລ້ວມັນພະແລ້ວຍູ້ອັດປະຕູນີ້ ຊິອັດໄວ້ຢ້ານອອກບໍ່ໄດ້ ມີແຕ່ອັດໄວ້ ມື້ເຊົ້າຊິມາໄຂໃຫ້ ບາດເກືອເຂົ້າເດີ. ເຕັງລູກບໍ? ລຸກເບິ່ງດູ. ບໍ່ແມ່ນເຕັງລູກ ຕັ້ງຮ້ອງພີ່ນ້ອງ ຮ້ອງກິນນົມ. ຂະໜາດໝາໂສນໂຕບັກໃຫຍ່ໆ ຍັງໄດ້ລູກບໍ່ຫຼາຍເທົ່າດຸກດິກ ດຸກດິກຍັງບໍ່ໄດ້ລູກຫຼາຍເທົ່າພີ່ນ້ອງ. ໄດ້ 10 ໂຕ ບໍ່ຕ້ອງຄິດວ່າເພິ່ນຊິໄດ້ຫ້າຫົກໂຕນີ້ແຫຼະພີ່ນ້ອງ ບໍ່ຄິດໄດ້ວ່າເພິ່ນຊິໄດ້ 10 ໂຕ. ແບບວ່າໄດ້ 10 ໂຕ. ຕອນມາເຫັນທີແລກ ຕອນບໍ່ຕ້ອມເອົາເສື້ອມາໃຫ້ ເຫັນລູກໂຕດຽວ ບໍ່ຕ້ອມວ່າ ຫາກະໄດ້ໂຕດຽວບໍ່ວະ. ບັດມາຕອນເຊົ້າ ບໍ່ຕ້ອມກຽມຊິເມືອການ ມານັບເບິ່ງໄດ້ 10 ໂຕ ປາດໂທ້ວະ. ປະມານນີ້ເດີເນາະພີ່ນ້ອງເນາະ ຄລິບນີ້ກໍໄດ້ຖ່າຍອັບເດດດຸກດິກ ລູກດຸກດິກ ສະມາຊິກເພີ່ມໃຫ້ພີ່ນ້ອງ FC ເບິ່ງ ໄດ້ 10 ໂຕພີ່ນ້ອງເນາະ ຄືແມ່ໝົດແປດໂຕ ເຫຼືອຫັ້ນ ເຫຼືອສອງໂຕແມ່ນໂຕດຳພີ່ນ້ອງເນາະ. ຈັ່ງໃດກໍຝາກພີ່ນ້ອງກົດໄລ້ກົດແຊໄດ້ພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບໍ່ຕ້ອມເຮັດຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍພີ່ນ້ອງ.